ກາບທັກທາຍສະບາຍດີ, ນີ້ຄືບັນຍາກາດຍາມແລງ ຢູ່ໄຮ່ຢູ່ນາຄືເກົ່າ. ສ່ວນຫຼາຍໃນເຂດບ້ານເຮົານະ ເຂົາເຈົ້າບໍ່ຄ່ອຍຈະນອນນາ, ເຂົາເຈົ້າຈະເຂົ້ານອນບ້ານໝົດສູ່ຄົນ. ແຕ່ກໍອີກຢ່າງ ບາງກຸ່ມບາງບ່ອນກໍມີຢູ່ ເຂົາເຈົ້າອອກມານອນນາບາງເທື່ອ ບາງມື້ບາງຄືນ. ແຕ່ເປັນເຂດທີ່ອຸດົມສົມບູນ ຊ່ວງຍາມບັນຍາກາດແລງໆຂອງບ້ານເຮົາ. ຜູ້ນອນໄຮ່ນອນນາກະລ້ຽງເປັດລ້ຽງໄກ່ ລ້ຽງໄກ່ຕາມທຳມະຊາດນີ້ແຫຼະ. ອາດຈະແຕກຕ່າງກັບໃນເມືອງ. ຖ້າວ່າໃນເມືອງເຂົາເຈົ້າຈະລ້ຽງໄກ່ ຫຼືວ່າເຂົາເຈົ້າຈະຂັງໄວ້ນະ, ແຕ່ວ່າຢູ່ເຂດຊົນນະບົດຂອງບ້ານເຮົາ ເຂົາເຈົ້າຈະລ້ຽງແບບປ່ອຍໄປທຳມະຊາດ ກິນທຳມະຊາດ. ບາງເຮືອນເຂົາເຈົ້າຈະປ່ອຍ ຈະບໍ່ມີການເກືອ. ຍາມແລງມີແຕ່ບາງເທື່ອກໍອອກກວດເບິ່ງວ່າຄົບຫຼືບໍ່ຄົບ ນອນຢູ່ໃສຢູ່ໃສ. ບັນຍາກາດຍາມແລງອາດຈະມືດໜ້ອຍໜຶ່ງ ແຕ່ວ່າການອັດວິດີໂອອາດຈະບໍ່ຊັດເຈນປານໃດ. ປະມານນີ້ແຫຼະ ບັນຍາກາດຍາມແລງ ເປັນຂອບເຂດຊົນນະບົດ ມັນມີທົ່ງນາກວ້າງ. ອັນນີ້ຄືວ່າທາງເມືອບ້ານເຮົາ ກໍບໍ່ໄກປານໃດ ປະມານ 5-6 ກິໂລແມັດ ປະມານນີ້ແຫຼະ. ຖ້າວ່າຍ່າງໄກເຕີບເພື່ອຊິຮອດວ່າຊັ້ນ ກໍໄດ້ຢູ່ 30 ຫຼື 40 ນາທີ ປະມານນີ້ແຫຼະ. ຖ້າວ່າລົດຈັກອາດຈະຮອດໄວກວ່ານີ້ກໍໄດ້ ອີງຕາມຜູ້ຂັບໄວ ແລະ ຂັບຊ້າ. ຖ້າວ່າຂັບໄວກໍຮອດໄວ ຂັບຊ້າກໍຮອດຊ້າວ່າຊັ້ນ. ບັນຍາກາດທົ່ງນາຍາມແລ້ວກ່ຽວເຂົ້າແລ້ວ ລະດູຊ່ວງນີ້ ຈັກໜ້ອຍດອກຜັກກະເດົາອອກ ສ່ຳຊິກິນ ກິນກັບລາບງົວ ລາບເປັດ ລາບໄກ່ ປະມານນີ້ແຫຼະ ຢູ່ບ້ານເຮົາ. ເອົາ ຖືວ່າວິດີໂອນີ້ກໍສິ້ນສຸດລົງໄປພຽງເທົ່ານີ້. ຂໍຝາກກົດໄລ ກົດຕິດຕາມໃຫ້ແດ່ເດີ. ຂໍຂອບໃຈ ບັນຊວນ.